າະລູກໜັງ ວິເຄາະບານເຕະທີເດັດສາມຄູ່ ປະຈຳວັນສຸກທີ 17 ເດືອນ 4 ປີ 2026. ເຮົາມາເລີ່ມກັນທີ່ຄູ່ທີໜຶ່ງ ໃນສຶກບຸນເດສລີກາເຢຍລະມັນ ເຕະໃນເວລາ 1 ໂມງ 30 ຂອງຄືນນີ້. ການພົບກັນລະຫວ່າງຊັງເປົາລີອັນດັບ 16 ມີ 25 ຄະແນນ ຈະເປີດບ້ານຕ້ອນຮັບການມາເຢືອນຂອງໂຄໂລນອັນດັບ 13 ມີ 30 ຄະແນນ. ຊັງເປົາລີເຈົ້າບ້ານມີຟອມການຫຼິ້ນຊ່ວງຫຼັງຖືວ່າບໍ່ຄ່ອຍດີ ໂດຍແພ້ຫຼາຍເກມ, ເກມບຸກຟືດ, ຍິງໄດ້ໜ້ອຍ, ເສຍປະຕູຄ່ອນຂ້າງງ່າຍ. ສ່ວນໂຄໂລນທີມເຢືອນມີຟອມໂດຍລວມໃນຊ່ວງຫຼັງຖືວ່າດູດີກວ່າເລັກນ້ອຍ, ມີຜົນສະເໝີ ແລະ ຊະນະໃນບາງເກມ. ເກມນີ້ຊັງເປົາລີພວກເຂົາໄດ້ປຽບໃນເລື່ອງການຫຼິ້ນໃນບ້ານ, ແຕ່ຟອມຍັງບໍ່ຄ່ອຍໜ້າໄວ້ວາງໃຈ. ສ່ວນໂຄໂລນເຖິງແມ້ພວກເຂົາຈະມີຟອມທີ່ບໍ່ຄ່ອຍໂຫດຫຼາຍ, ແຕ່ມີຄວາມແນ່ນອນຫຼາຍກວ່າ. ການຄາດການສະກໍທີ່ໜ້າຈະເກີດຂຶ້ນ, ໂຄໂລນຈະບຸກມາເຊືອນເອົາຊະນະຊັງເປົາລີໄປດ້ວຍສະກໍ 1 ປະຕູຕໍ່ 0. ມາກັນຕໍ່ທີ່ຄູ່ທີສອງ ໃນສຶກລີກເອິງຝຣັ່ງເສດ ເຕະໃນເວລາ 1 ໂມງ 45 ຂອງຄືນນີ້. ການພົບກັນລະຫວ່າງລອງຮອງຈາກຝູງມີ 59 ຄະແນນ ຈະເປີດບ້ານຕ້ອນຮັບການມາເຢືອນຂອງຕູລຸດອັນດັບ 10 ມີ 37 ຄະແນນ. ລອງເຈົ້າບ້ານມີຟອມການຫຼິ້ນຊ່ວງຫຼັງຖືວ່າໃຊ້ໄດ້, ມີແພ້ຊະນະສະຫຼັບກັນ, ໂດຍລວມຍັງຄົງດູດີມີຊົງ. ເກມໃນບ້ານຂອງພວກເຂົາຖືວ່າເປັນຈຸດແຂງ. ສ່ວນຕູລຸດທີມເຢືອນມີຟອມການຫຼິ້ນຊ່ວງຫຼັງທີ່ຍັງຄົງແຜ່ວ, ແພ້ຫຼາຍເກມ, ເກມຮັບຂອງທີມມີບັນຫາ, ເສຍປະຕູຄ່ອນຂ້າງງ່າຍ. ເກມນີ້ລອງພວກເຂົາໄດ້ປຽບໃນເລື່ອງສະໜາມ, ສະຖິຕິ ແລະ ຄວາມແນ່ນອນຂອງເກມຮັບທີ່ຫຼາຍກວ່າ. ສ່ວນຕູລຸດພວກເຂົາມີຟອມການຫຼິ້ນເກມເຢືອນທີ່ຍັງບໍ່ຄ່ອຍນິ່ງ, ມີໂອກາດທີ່ຈະຖືກກົດຄ່ອນຂ້າງສູງ. ການຄາດການສະກໍທີ່ໜ້າຈະເກີດຂຶ້ນ, ລອງຈະເປີດບ້ານເອົາຊະນະຕູລຸດໄປດ້ວຍສະກໍ 2 ປະຕູຕໍ່ 0. ມາກັນຕໍ່ທີ່ຄູ່ທີສາມ ໃນສຶກຊີເຣຍອາອີຕາລີ ເຕະໃນເວລາ 1 ໂມງ 45 ຂອງຄືນນີ້. ການພົບກັນລະຫວ່າງອິນເຕີມິລານຈາກຝູງມີ 75 ຄະແນນ ຈະເປີດບ້ານຕ້ອນຮັບການມາເຢືອນຂອງກາຢາລີອັນດັບ 16 ມີ 33 ຄະແນນ. ອິນເຕີມິລານເຈົ້າບ້ານມີຟອມການຫຼິ້ນທີ່ຄ່ອນຂ້າງນິ່ງໃນຊ່ວງຫຼັງ, ເກມບຸກຂອງທີມຖືວ່າມີປະສິດທິພາບສູງ, ຍິງປະຕູໄດ້ຕໍ່ເນື່ອງ, ເກມຮັບກໍແໜ້ນ. ສ່ວນກາຢາລີທີມເຢືອນມີຟອມການຫຼິ້ນທີ່ຄ່ອນຂ້າງແຍ່ໃນຊ່ວງຫຼັງ, ໂດຍແພ້ສີ່ຈາກຫ້າເກມຫຼັງສຸດ, ເກມຮັບຮົ່ວ, ເສຍປະຕູຄ່ອນຂ້າງງ່າຍ. ເກມນີ້ອິນເຕີມິລານພວກເຂົາເໜືອກວ່າໃນທຸກດ້ານ, ທັງຄຸນນະພາບທີມ, ຟອມ ແລະ ຂຸມກຳລັງ. ການຫຼິ້ນໃນບ້ານຂອງພວກເຂົາຖືວ່າມີຄວາມໄດ້ປຽບຫຼາຍ, ມີໂອກາດທີ່ຈະຄອງບານບຸກກົດດັນຍາວໆ. ສ່ວນກາຢາລີພວກເຂົາໜ້າຈະມາເນັ້ນຕັ້ງຮັບເລິກລໍສວນ, ແຕ່ໜ້າຈະຕ້ານທານໄດ້ຍາກ. ການຄາດການສະກໍທີ່ໜ້າຈະເກີດຂຶ້ນ, ອິນເຕີມິລານຈະເປີດບ້ານເອົາຊະນະກາຢາລີແບບສະບາຍໆໄປດ້ວຍສະກໍ 3 ປະຕູຕໍ່ 0. ສຸດທ້າຍນີ້ ຖ້າທຸກຄົນສົນໃຈແນວທາງດີໆແບບນີ້, ຢ່າລືມກົດໄລ້, ກົດແຊອອກໄປເພື່ອເປັນແນວທາງເພີ່ມເຕີມ ແລະ ໃຜສົນໃຈຢາກລົງທຶນ ສາມາດກົດລິ້ງຜ່ານໜ້າຊ່ອງໄດ້ເລີຍເດີ້.